11 ໜ່ວຍພັກທີ່ຂຶ້ນກັບສອງຄະນະພັກຮາກຖານເມືອງປະທຸມພອນ ໄດ້ຮັບໃບຢັ້ງຢືນເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024. ພິທີມອບຮັບໃບຢັ້ງຢືນ 11 ໜ່ວຍພັກທີ່ຂຶ້ນກັບສອງຄະນະພັກຮາກຖານ ກຸ່ມ 1 ຫຼັກ 19 ແລະ ບ້ານໃຫຍ່ບັງລຽງ ເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ແລະ ຕິດພັນກັບການປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໄດ້ຈັດຂຶ້ນໃນວັນທີ 15 ພຶດສະພາ ປີ 2025 ທີ່ຜ່ານມານີ້ ຕອນເຊົ້າຢູ່ທີ່ສະໂມສອນບ້ານໃຫຍ່ບັງລຽງ ໃຫ້ກຽດເປັນປະທານຂອງສະຫາຍ ເດດນະຄອນ ຄອນສະຫວັນ ຄະນະປະຈຳພັກເມືອງ, ຮອງເຈົ້າເມືອງປະທຸມພອນ, ຜູ້ຊີ້ນຳຂົງເຂດເສດຖະກິດ, ທັງເປັນຜູ້ຊີ້ນຳວຽກງານຮອບດ້ານຂອງກຸ່ມ 1 ຫຼັກ 19, ສະຫາຍ ແຂກແກ້ວ ໄຊຍະວົງ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ເລຂາຄະນະພັກຮາກຖານກຸ່ມ 1 ຫຼັກ 19 ແລະ ບ້ານໃຫຍ່ບັງລຽງ, ບັນດາສະຫາຍເລຂາໜ່ວຍພັກທີ່ຂຶ້ນກັບສອງຄະນະພັກຮາກຖານ ຕະຫຼອດຮອດສະມາຊິກພັກທັງໝົດເຂົ້າຮ່ວມຢ່າງພ້ອມພຽງ. ສະຫາຍ ແຂກແກ້ວ ວົງປະເສີດ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມ 1 ຫຼັກ 19 ເຊິ່ງຕາງໜ້າໃຫ້ແກ່ສອງຄະນະພັກຮາກຖານ ກໍໄດ້ໃຫ້ກຽດຂຶ້ນຜ່ານບົດສະຫຼຸບໂດຍສັງເຂບ ກ່ຽວກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ໂດຍໄດ້ຍົກໃຫ້ເຫັນຜົນງານທີ່ພົ້ນເດັ່ນໃນແຕ່ລະດ້ານ ເປັນຕົ້ນແມ່ນຕີລາຄາການນຳພາດ້ານການເມືອງ, ການນຳພາດ້ານແນວຄິດການຈັດຕັ້ງ, ແບບແຜນການນຳພາ ແລະ ຕີລາຄານຳພາປະຕິບັດໜ້າທີ່ການເມືອງ. ພ້ອມນັ້ນຍັງໄດ້ຕີລາຄາໃຫ້ເຫັນກ່ຽວກັບການເຄື່ອນໄຫວຈັດຕັ້ງປະຕິບັດໜ້າທີ່ວຽກງານໃນໄລຍະທີ່ຜ່ານມາ, ເຊິ່ງໄດ້ຍົກໃຫ້ເຫັນເຖິງຜົນສຳເລັດດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງແຜນການໃນຕໍ່ໜ້າທີ່ໄດ້ກຳນົດຄາດໝາຍສູ້ຊົນໃນແຕ່ລະດ້ານ, ລວມເຖິງມາດຕະການໃນການຈັດຕັ້ງປະຕິບັດ. ຈາກນັ້ນກໍໄດ້ຮັບຟັງການຜ່ານມະຕິຕົກລົງຂອງຄະນະປະຈຳພັກແຂວງຈຳປາສັກ ສະບັບເລກທີ 253 ຄຈພຂ ຈຂ ລົງວັນທີ 18 ມີນາ ປີ 2025 ວ່າດ້ວຍການຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024, ຮັບຟັງການຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 462 ຄລສພ ລົງວັນທີ 18 ມີນາ ປີ 2025 ວ່າດ້ວຍການປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ. ໂອກາດນີ້ ສະຫາຍ ເດດນະຄອນ ຄອນສະຫວັນ ຄະນະປະຈຳພັກເມືອງ, ຮອງເຈົ້າເມືອງປະທຸມພອນ, ຜູ້ຊີ້ນຳຂົງເຂດເສດຖະກິດ, ທັງເປັນຜູ້ຊີ້ນຳວຽກງານຮອບດ້ານຂອງກຸ່ມ 1 ຫຼັກ 19 ກໍໄດ້ໃຫ້ກຽດມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ໃຫ້ແກ່ 11 ໜ່ວຍພັກ, ພ້ອມທັງປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ສະມາຊິກພັກ, ພະນັກງານບຳນານ ແລະ ສະມາຊິກພັກບ້ານ ຜູ້ທີ່ມີຜົນງານດີເດັ່ນ, ຄຸນງາມຄວາມດີ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະທີ່ຜ່ານມາ. ຕອນທ້າຍ ສະຫາຍກໍໄດ້ໃຫ້ກຽດໂອ້ລົມ ໂດຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດຂອງບັນດາໜ່ວຍພັກ ທີ່ໄດ້ມີຄວາມພະຍາຍາມ ແລະ ເຊີດຊູຄວາມຮັບຜິດຊອບສູງ ໃນການຮັກສານາມະຍົດໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ແລະ ເຊື່ອໝັ້ນວ່າບັນດາໜ່ວຍພັກດັ່ງກ່າວຈະສືບຕໍ່ນຳພາໜ່ວຍພັກຂອງຕົນໃຫ້ຮັກສານາມະຍົດໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນປີຕໍ່ໄປ. ພ້ອມນັ້ນ ສະຫາຍຍັງໄດ້ຮຽກຮ້ອງມາຍັງບັນດາສະມາຊິກພັກທຸກສະຫາຍ ຈົ່ງສືບຕໍ່ບົດບາດເປັນແບບຢ່າງນຳໜ້າພາທາງ, ມີສະຕິຕໍ່ການຈັດຕັ້ງ, ຢືນຢູ່ຕໍ່ໜ້າທຸກຂະບວນການ ເພື່ອຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງອົງຄະນະພັກເມືອງປະທຸມພອນ ຄັ້ງທີ 9 ໃຫ້ບັນລຸຕາມຄາດໝາຍທີ່ວາງໄວ້.